ບັນຍາກາດຕອນບ່າຍໆ ແດດຮ້ອນໆ ຮ້ອນອີ່ຫຼີເນາະ. ແລ້ວເບິ່ງຊົງ ພີ່ນ້ອງເອີຍເນາະ ແດງຈູນພູນຢູ່. ໂອ້ ຄືມາຫຼາຍແທ້ ເພິ່ນມາຫຍັງ? ຮະ? ມາຍິນດີນຳບໍ່? ຍິນດີຫຍັງນະ? ເປີດໂຕແຟນ. ເປີດໂຕແຟນໃໝ່. ໃສແຟນນະ? ບໍ່ມີ. ຢູ່ໄກ ຢູ່ຕ່າງຖິ່ນ. ວ່າຄືວ່ານອນຄືລວຍຢູ່ເຮືອນນີ້ອອກມາໄດ້. ບໍ່ ຄົນລາວເຮົານີ້ບໍ່ ຫຼືວ່າຈັ່ງໃດ? ຄົນລາວ ເຮົາໄປບໍ່ຮອດເຂົາດອກ. ແຂວງໃດ? ແຂວງບໍລິຄຳໄຊ. ປາດ ເຮົາໄປບໍ່ຮອດ. ອ່ະ ຂໍອະນຸຍາດ ນີ້ເດີພີ່ນ້ອງເດີ. ໂອ້ ແລ້ວກໍໜ້າຕາກໍຄ້າຍໆກັນຢູ່ເດ້ເນາະ ກັບສາວແຕ໋ວ. ໃສ່ສີໃສ່ບໍ່? ເອີ ຄ້າຍໆພໍ່. ມາພີ່ນ້ອງມາ ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ຍາມບັນຍາກາດຕອນບ່າຍເດ້ບັດນີ້ເນາະ ເບິດສູ່ຄູ່ສູ່ຄົນ. ບັນຍາກາດຕອນບ່າຍໆ ແດດຮ້ອນໆ ຮ້ອນອີ່ຫຼີເນາະ ພີ່ນ້ອງເອີຍເນາະ. ທັກທາຍສະບາຍດີກັນຢູ່ປ່າຢູ່ດອນ ທາງເຂົ້າບ້ານດົງໝາກຢາງເນາະ ເຂົ້າບ້ານ ທາງເຂົ້າບ້ານສາວແຕ໋ວເຮົານີ້ແຫຼະ. ບ່າວລີກຳລັງເດີນທາງໄປເນາະ ກຳລັງຊິຂຶ້ນໄປທາງເໜືອພຸ້ນພີ່ນ້ອງເອີຍເນາະ ຂຶ້ນໄປທາງດົງເຫັນພຸ້ນແຫຼະ ແລະກໍເລີຍແວະເຂົ້າມາຢ້ຽມຢາມຖາມຂ່າວສາວແຕ໋ວກ່ອນ ເປັນຈັ່ງໃດເນາະ ເພິ່ນຢູ່ດີມີແຮງຢູ່ບໍ່? ບໍ່ໄດ້ມາເຫິງເຕີບແລ້ວເດ້ພີ່ນ້ອງເອີຍເນາະ. ມາເບິ່ງໄຟຟ້າ ມາເບິ່ງທີວີ ໂທລະທັດ ຕູ້ເຢັນລາວກ່ອນ ເປັນຈັ່ງໃດເນາະ ໃຊ້ໄດ້ດີຢູ່ບໍ່ພີ່ນ້ອງເອີຍເນາະ. ມາຢ້ຽມຢາມຖາມຂ່າວສາວແຕ໋ວກ່ອນ ເພິ່ນເປັນຈັ່ງໃດເນາະ. ເດີນທາງມາຄົນດຽວ ບ່າວລີກໍໄດ້ເນາະ ເດີນທາງມາຊ່ວງບ່າຍໆ ພີ່ນ້ອງເອີຍເນາະ. ໄປ ດຽວໄປຫາເພິ່ນນຳກັນ ຢ້ຽມຢາມຖາມຂ່າວເພິ່ນ ມີຫຍັງປ່ຽນແປງ ມີຫຍັງຄືບໜ້າແດ່ ເພາະວ່າຫຼາຍຄູ່ຫຼາຍຄົນກະບອກວ່າຢ່າປະຢ່າຖິ້ມສາວແຕ໋ວເດີວ່າຊັ້ນ ລາວຢູ່ສອງແມ່ລູກລາວວ່າຊັ້ນເນາະ. ມີເວລາມີໂອກາດກໍມາຢ້ຽມຖາມໄຖ່ລາວແດ່ເນາະ. ໄປ ໄປຫາເພິ່ນກ່ອນພີ່ນ້ອງເອີຍ ຢູ່ແນວໃດກິນແນວໃດເນາະ ສອງແມ່ລູກເພິ່ນ ພີ່ນ້ອງເອີຍ ເປັນຈັ່ງໃດ. ໂດຍໆ ແດງອຶ້ງຄື ປາດໂທ້ ພີ່ນ້ອງເອີຍເນາະ. ມາຮອດວັດ ຢູ່ໃນວັດພີ່ນ້ອງ ມີຕົ້ນໝາກແງວເດ້ ເຂົາເຈົ້າເອີ້ນເນາະ. ກຳລັງຊິສຸກນະ ເບິ່ງຊົງນີ້ພີ້ ແດງຈູນພູນຢູ່. ໂອ້ໂທ້ ພີ່ນ້ອງເອີຍ ໄປ ບ່າວລີຈອດລົດຢູ່ໃນວັດນີ້ ດຽວເຂົ້າໄປຢ້ຽມຢາມຖາມຂ່າວເຈ້ແຕ໋ວກ່ອນ ພີ່ນ້ອງເອີຍເນາະ. ເພິ່ນເປີດປະຕູເຮືອນ ໂອ້ ໂອ້ ໂປ່ງປຶ້ງຢູ່ ເປີດຮັບອາກາດແລ້ວເບິ່ງຊົງ. ໄປ ເຂົ້າໄປຫາລາວກ່ອນ. ເປັນແນວໃດ ຢູ່ແນວໃດ ຢູ່ກິນຈັ່ງໃດ ພີ່ນ້ອງເອີຍ ສອງແມ່ລູກເພິ່ນເນາະ. ໄປ ພີ່ນ້ອງເອີຍເນາະ. ບັນຍາກາດຢູ່ເຮືອນ ໜ້າເຮືອນໜ້າຊານເຈ້ແຕ໋ວ ຕະຫຼາດແຕກເຮົາ ພີ່ນ້ອງ. ບັນຍາກາດຄ່ອນຂ້າງຊິຫງອຍເຫງົາງຽບເຫງົາເນາະ. ເລີ່ມແລ້ວພີ່ນ້ອງ ເດືອນ 5 ເດືອນ 6 ແລ້ວ ເຂົາເຈົ້າກໍເລີ່ມໄປເສຍຫຍ້າເສຍຍຸ ເລີ່ມຕົກກ້າຕົກບຸ້ງແລ້ວນີ້ ຝົນຕົກຟ້າລົງມາຈັກໜ້ອຍນີ້ເນາະ. ພີ່ນ້ອງເອີຍ ໄປ ດຽວເຂົ້າໄປຫາລາວນຳກັນພີ່ນ້ອງເອີຍ. ມາເບິ່ງກ່ອນ ໂທ້ ເບິ່ງເດີ ຂໍອະນຸຍາດເປີດເຮືອນເດີ. ຮະ ເປີດເລີຍເດີ. ສ່ຳນີ້ກໍໄດ້ແລ້ວນີ້. ປ້າ ຮ້ອນແທ້ນີ້ພີ່ນ້ອງເອີຍ. ໂອ້ຍ ເບິດແລ້ວໝາກໄຟເຮົາເນາະ. ໂອ້ຍ ແລ້ວຈ້ອຍ ບໍ່ໄດ້ກິນຊ້ຳບາດ ພີ່ນ້ອງເອີຍເນາະ. ໃຊ່ ຄືເປີດຄັກເປີດແນ່ແທ້ ເປັນຈັ່ງໃດ? ວ່າຊິທາສີ. ຮະ? ວ່າຊິເກັບສີ. ທາສີຫຍັງອີກ? ເກັບສີບານປະຕູ. ໃຜຊິທາ? ທາເອງ. ເວົ້າໄປ. ຫາເກັບສີຕົວນີ້ ຍັງບໍ່ທັນແລ້ວ. ເກັບຮອດນີ້ ແລ້ວກໍໄປເກັບທາງນັ້ນ. ເກັບອີ່ຫຼີນະ ທາອີ່ຫຼີນະ. ທາອີ່ຫຼີນະ. ທາເປັນບໍ່? ເປັນ. ທາໃຫ້ເບິ່ງໜ່ອຍເບິ່ງ. ເຮີ້ຍ ຮະ ເອີ ສະບາຍດີ ສະບາຍຫຍັງກ່ອນກວ່າ ພາວກ່ອນ ເຫັນວ່າກໍໃຈຮ້ອນແທ້ນີ້. ໂດຍ ສະບາຍດີ ສະບາຍດີ. ໂດຍ ບໍ່ມີຫຍັງດອກ ແວະມາຢ້ຽມມາຢາມຊື່ໆ. ກຳລັງຊິພາຂຶ້ນໄປທາງເທິງພຸ້ນ ຂອງຝາກເດີ. ຂອບໃຈ. ຂອງຝາກຂອງຕ້ອນ ມີຂະໜົມ ມີປາກະປ໋ອງ ມາມ່າຫັ້ນແຫຼະ. ບໍ່ໄດ້ກິນປາປ໋ອງເຫິງແລ້ວ. ບໍ່. ຕອນນີ້ກໍເຫິງແລ້ວ. ປາແດກເອື້ອຍຕິມເນາະ ໄປ າແດກເຈ້ຕິມເຮົາ ພີ່ນ້ອງເອີຍ ເຫຼືອສອງຂວດສຸດທ້າຍ ມາຕົກຢູ່ມືສາວແຕວບາດນີ້ເນາະ. ໂດຍ ຄືຊິບໍ່ເຄີຍໄດ້ກິນດອກ ເຈົ້າເບິ່ງຍີ່ຫໍ້ນີ້ ເອົາເບິ່ງກ່ອນ. ບໍ່ເຄີຍ. ສ່ວນຫຼາຍບ້ານເຮົານີ້ກິນ ອາດຈະນີ້ໃໝ່ກໍເປັນປາລ້າແມ່ບຸນລ້ຳ ສ່ວນຫຼາຍເຫັນເຂົ້າມາເຕັມໄປເບິດເລີຍໃນຮ້ານຄ້າຕ່າງໆ ເນາະ. ປາລ້າແມ່ບຸນລ້ຳກໍເປັນປາລ້າມີຊື່ສຽງເຕີບໄດ໋ ຕອນນີ້ກໍກິນຕະຫຼອດ ມີທັງຝາເຫຼືອງຝາແດງ. ຢູ່ບ້ານເຮົາບໍ່ ຫຼືວ່າຕ່າງຖິ່ນ? ຮະ? ຕ່າງຖິ່ນ. ບໍ່ ເຈົ້າຖາມເຖິງຫຍັງ? ອັນນີ້ມາແຕ່ອຸບົນ. ອໍ ເອື້ອຍເພິ່ນເອົາມາຝາກເດ້ ໃຫ້ມາແຈກຈ່າຍ. ເຫັນຢູ່ ເບິ່ງຄລິບຢູ່. ຕິດລົດມາແຕ່ລາວໃຕ້ພຸ້ນໄດ໋ ໃຫ້ມາຕົກຢູ່ໃຫ້ເຈົ້າສອງຂວດສຸດທ້າຍ. ໂດຍ ຂອບໃຈເດີ ທີ່ໃສ່ໃຈ. ໃສ່ໃຈ ບໍ່ໃສ່ໃຈດອກ ມັນເຫຼືອ. ຕົວະໃສ່ກໍໄດ້. ມັນເຫຼືອ ມັນເຫຼືອ ມັນເຫຼືອ. ກິນເຂົ້າກິນນ້ຳແລ້ວບໍ່? ໂດຍ ກິນແລ້ວ. ໄດ້ບໍ່ລີມາບໍ່ທັນ. ມີຫຍັງກິນ? ກິນປາ. ໃຜມາຫາ? ຫຼາຍຄົນ. ມື້ນີ້ໃດ? ໂດຍ. ຄືມາຫຼາຍແທ້ ເພິ່ນມາຫຍັງ? ຮະ? ມາຍິນດີນຳບໍ່? ຍິນດີຫຍັງນະ? ເປີດໂຕແຟນ. ເປີດໂຕແຟນໃໝ່. ໃຊ່ແຟນນະ? ບໍ່ມີ. ຢູ່ໄກ ຢູ່ຕ່າງຖິ່ນ. ບໍ່ ເຄີຍວ່ານອນຄືລວຍຢູ່ເຮືອນນີ້ອອກມາໄດ໋. ຍັງເຫິງ ຢູ່ຕ່າງຖິ່ນພຸ້ນ. ຮະ? ເປີດໂຕແຟນໃໝ່ແລ້ວສະເພາະດຽວນີ້ນະ? ເປີດແລ້ວ ບໍ່ຢາກໃຫ້ຄົນດູຖູກວ່າເຮົາຫາແຟນບໍ່ໄດ້. ໂອ້ ໂອ້ຍ ເຈັບ ແລ້ວ ກໍມີຢູ່ເດີ. ວ້າ ໃຊ່ ຫຼໍ່ບໍ່ ຫຼໍ່ບໍ່ ເບິ່ງດູ. ກໍຫຼໍ່ຢູ່. ໂອ້ຍ ເບິ່ງ ໃຊ່ ຄົນຢູ່ໃສ ບ້ານໃດເມືອງໃດນະ ເປັນແບບໃດ? ກໍເຫັນຜ່ານໆຢູ່ ຂ້ອຍກະເຫັນຜ່ານໆນຳຊ່ອງບ່າວໄລບໍ່ ເພິ່ນຖ່າຍ. ບ່າວໄລ. ໃຜ ບ້ານໃດເມືອງໃດ ເວົ້າສູ່ກັນຟັງໜ່ອຍເບິ່ງ. ເວົ້າອີ່ຫຼີບໍ່ ຫຼືເວົ້າຫຍອກ ຊິເວົ້າຫຍັງ ຫຼືວ່າຈັ່ງໃດອັນນີ້? ເວົ້າອີ່ຫຼີ. ເວົ້າອີ່ຫຼີ. ໂດຍ. ວ່າຄົນລາວເຮົານີ້ບໍ່ ຫຼືວ່າຈັ່ງໃດ? ຄົນລາວ ເຮົາໄປບໍ່ຮອດເຂົາດອກ. ແຂວງໃດ? ແຂວງບໍລິຄຳໄຊ. ປາດ ເຮົາໄປບໍ່ຮອດ. ບໍລິຄຳໄຊ ໂອ້ ທ່າພະບາດ. ໝ່ອງບ່າວຕຽງເກີດນັ້ນ ຕອນນັ້ນແຫຼະ ເກີດມີອຸບັດຕິເຫດຕອນນັ້ນ ທີ່ຂ້ອຍໄປດຳເນີນເລື່ອງ ຕອນນັ້ນກໍເປັນເດືອນນະພີ່ນ້ອງ ຢູ່ຫັ້ນແຫຼະ ບໍລິຄຳໄຊ ແຕ່ບໍ່ຮູ້ວ່າລາວຢູ່ຈຸດໃດຂອງບໍລິຄຳໄຊນະ ຢູ່ເມືອງໃດ ບ້ານໃດ ຕອນນີ້ກໍຢ່າດອກເນາະ ແຂວງບໍລິຄຳໄຊ. ໂດຍ. ໂອ້ ຂ້ອຍເຄີຍບອກວ່າຂ້ອຍຊິບໍ່ລົງໃຕ້ ຂ້ອຍຊິຂຶ້ນເໜືອ. ເຈົ້າເຄີຍບອກ. ເຄີຍບອກກັບທີມງານນີ້ແຫຼະ. ເຈົ້າຊິຂຶ້ນເໜືອ. ໂດຍ. ຂຶ້ນເໜືອຊິໄດ້ແຟນຢູ່ເໜືອຊິບໍ່? ໂດຍ. ໂອ້ ບໍ່ທຳມະດາເວີຍ. ຜ່ານມາຢູ່ໃຕ້ ມັນບໍ່ສົມຫວັງ ຊິລອງຂຶ້ນເໜືອ. ລອງເໜືອບາດນີ້ ລອງຂຶ້ນເໜືອ ຢ່າລົງມາອີກໄດ໋. ເອົາໃຫ້ມັນຄັກແນ່ໄດ໋ເຮີ້ຍ. ໂອ້ ອັນນີ້ອີ່ຫຼີ ເວົ້າອີ່ຫຼີເນາະ ອັນນີ້ເນາະ ບາດນີ້ເນາະ ຄົບກັນແຕ່ເຫິງແລ້ວບໍ່? ເດືອນປາຍ. ເດືອນປາຍແລ້ວ. ອໍ ບໍ່ທຳມະດາເວີຍ ເຈ້ແຕວເວີຍ ພີ່ນ້ອງເອີຍເນາະ. ພໍ່ຮ້າງພໍ່ໝ້າຍ ຫຼືໄວລຸ້ນ? ເປັນຮ້າງ. ພໍ່ຮ້າງຄືກັນ. ໂດຍ. ມີລູກ? ບໍ່ມີ. ບໍ່ມີລູກ. ໂອ້ ພໍ່ຮ້າງ ເພິ່ນຮ້າງເຫິງແລ້ວບໍ່? ກໍຄືຊິເຫິງຢູ່ ເຮົາກໍບໍ່ຮູ້ນຳເຂົາ. ຢ່າຫາວ່າຖາມສໍ້ເດີ. ໂດຍ. ອັນ ຮູ້ຈັກກັນແບບໃດຈັ່ງໃດ? FC. ເພິ່ນເປັນ FC. ຍັງບໍ່ເຄີຍເຫັນຕົວຈິງຈັກເທື່ອກັນຈັກເທື່ອບໍ່? ບໍ່. ເພິ່ນເຫັນນຳຄລິບໃຜ? ເບິ່ງທົ່ວໄປນີ້ແຫຼະ. ໂອ້ ມັນຕ້ອງມີທີ່ເພິ່ນເຫັນແບບນຳຊ່ອງແລກໆ ວ່າເພິ່ນເບິ່ງນຳໃຜ ຊ່ອງໃຜ ອີ່ຫຍັງຈັ່ງໃດຫັ້ນນະ. ເຮົາທັກໄປຫາເພິ່ນ. ຮະ? ເຮົາທັກໄປຫາເພິ່ນ. ເຈົ້າເປັນຄົນທັກໄປອີກບາດນີ້. ປີ๊ບ ທັກໄປວ່າຈັ່ງໃດ? ເຮົາຍົກໂປ້ຊື່. ເຫັນໜ້າຕາດີນະ ບາງຊົງນີ້. ເອີຍ ເຈ້ແຕວເອີຍ ເປັນຄົນທັກໄປຫາເຂົາກ່ອນອີກນີ້. ເຂົາຂໍມາເປັນເພື່ອນບໍ່ ຫຼືວ່າຈັ່ງໃດ? ກໍ ເຈົ້າຂໍໄປ? ບໍ່ ເຂົາ ເຂົາເຈົ້າຂໍມາແລ້ວເຈົ້າຍົກໂປ້ໄປບາດນີ້. ເອົາໂທລະສັບໃຫ້ລາວ ໃຫ້ແລ້ວ. ບັກຫຳເພິ່ນກວນ ພີ່ນ້ອງ ກຳລັງຊິຖາມຄັກເວີຍ. ພີ່ນ້ອງເອີຍ ອາຍຸຈັກປີຫັ້ນລາວ? ຈັກ 30 ປາຍຄືກັນ. 30 ກວ່າຄືກັນ. ມື້ໃດຊິນັດເຈີກັນ? ຍັງເຫິງ. ເພິ່ນເຮັດງານຢູ່ໃສ? ງານກໍ່ສ້າງ. ຢູ່ໃສ? ຢູ່ໃສ? ຢູ່ນຳບ້ານເພິ່ນ. ຢູ່ນີ້ເຮົານີ້ບໍ່? ຢູ່ລາວເຮົານີ້ບໍ່? ແມ່ນ. ພີ່ນ້ອງເອີຍ ຕົກລົງປົງໃຈຄົບກັນເບິ່ງຊີ້ບໍ່? ຍັງບໍ່ໄດ້ວ່າຊິຫຍັງບໍ່ ໄປຮອດຂັ້ນໃດແລ້ວຕອນນີ້? ຍັງ ຄົບກັນຢູ່ ຂັ້ນຕອນຄົບກັນຊື່ໆ ແລ້ວວ່າ. ໂດຍ. ຍັງບໍ່ໄດ້ຕົກລົງປົງໃຈວ່າມາສູ່ມາຂໍຫຍັງຮອດພຸ້ນ ຍັງບໍ່ທັນຮອດພຸ້ນວ່າ. ຍັງ. ໃຈ ເອົານົມໃຫ້ເພິ່ນກິນກ່ອນນະ ລໍກ່ອນນີ້ ແກະກ່ອນ ແກະກ່ອນ ຕ້ອງມີແນວລໍກ່ອນ ກິນນົມກ່ອນລູກ. ເພິ່ນບໍ່ກິນ. ໂອເຄ ເພິ່ນຮູ້ຈັກຂ້ອຍຢູ່ບໍ່? ຮູ້ຈັກທີມງານຢູ່ບໍ່? ບໍ່. ຄືຊິຮູ້ຈັກຕິບໍ່? ບໍ່. ໄວ້ຫຳເວີຍ. ເພິ່ນວ່າເຄີຍໄປແຈກເຄື່ອງນຳບ່າວເບລລີ ຢູ່ແຖວສາລະວັນ. ເຄີຍໄປແຈກເຄື່ອງນຳບ່າວເບລລີ. ໂດຍ. ຢູ່ສາລະວັນ ສາລະວັນ ແຂວງສາລະວັນບໍ່? ແມ່ນ ແຖວໃຕ້. ບ່າວເບລລີລາວເຄີຍລົງໃຕ້ບໍ່? ແມ່ນ. ແມ່ນບໍ່ ສາລະວັນ? ຈັກໄດ້ຫຼາຍປີເດ້ພີ່ນ້ອງເອີຍເນາະ ຢ້ານເພິ່ນເຄີຍໄປ ບໍ່ໄດ້ຕິດຕາມຄັກ. ໂອ້ຍ ມັນຖືກໄມລຸງນະເຮີ້ຍ ໝໍນີ້ ໝໍນ້ອຍໆ ຈັກເວົ້າຊ່າງ ຊິໄດ້ພໍ່ໃໝ່ແລ້ວເຮີ້ຍ. ໂຕນີ້ແມ່ ຊິຢູ່ນຳໄດ້ຢູ່ບໍ່? ແລ້ວ. ພໍ່ວ່າຊິໃຫ້ນອນນຳແມ່ ຊິນອນຫ້ອງດຽວກັນໄດ້ຢູ່ບໍ່? ເບິ່ງຊົງນີ້ ມີຮູບບໍ່? ເບິ່ງຮູບໄດ້ບໍ່? ໄດ້ຢູ່ບໍ່? ເພິ່ນອະນຸຍາດຢູ່ບໍ່? ໂດຍ. ຄັນເພິ່ນອະນຸຍາດກໍຂໍເບິ່ງແດ່ມາ ເພາະວ່າຕ້ອງຖາມກ່ອນໄດ໋ພີ່ນ້ອງເອີຍ. ເພິ່ນບໍ່ໃຫ້ເບິ່ງກໍບໍ່ເບິ່ງເນາະ. ເປັນຫຍັງລູກ? ອາບາເຣຊິໂກ ອາບາໂຣຊິເກ ຢ່າມາສີດນ້ຳໃສ່ກັນໃນນີ້ລູກ ໂນ. ເຈົ້າຢ່າສີດຈັ່ງຊີ້. ອັນນີ້ລູກ ອັນນີ້ ນີ້ໆ ຂອບໃຈ. ມາ ເອົາໄວ້ເພິ່ນ ຂອບໃຈເພິ່ນ. ແມ່ນຮູບທີ່ເຈົ້າໂພສຕະກີ້ບໍ່? ຄົນລະຄົນບໍ່? ຄົນລະຄົນ. ອັນນັ້ນຄົບໃນຖານະນ້ອງ. ມີຄົບໃນຖານະນ້ອງ ຖານະໜຸ່ມອີກເດ້. ເບິ່ງເດີ ແກະກິນນົມລູກ. ອ່ະ ເອົາໄປ ອ່ະ ໃສ່ມາ ມາ ມາທາງນີ້ ມາທາງນີ້. ເບິ່ງເດີ ຂໍອະນຸຍາດເດີ. ເອົາເອີຍ ກິນນົມໄວ້ ກິນນົມກັນ. ນີ້ ໂອ້ຍ. ອ່ະ ພີ່ນ້ອງ ອັນນີ້ເດີ ເບິ່ງ ມັນຢາກມືດໜ້ອຍໜຶ່ງ. ອ່ະ ຂໍອະນຸຍາດ ນີ້ເດີ ພີ່ນ້ອງເດີ. ໂອ້ ແລ້ວກໍໜ້າຕາກໍຄ້າຍໆກັນຢູ່ເດ້ເນາະ ກັບສາວແຕ໋ວ. ຄ້າຍສີໄຊບໍ່? ຄ້າຍໆພໍ່ເພິ່ນນີ້ບໍ່? ຄ້າຍໆບ່າວສີໄຊນີ້ບໍ່? ມີຈັກຮູບເບິ່ງກັນ. ມີຫຼາຍ. ເພິ່ນນະ ອັນນີ້ຄືຜູ້ບ່າວເພິ່ນ ບ້າ ຫຼໍ່ປະໂທ້. ນີ້ເດີພີ່ນ້ອງເດີ. ພີ່ນ້ອງເອີຍ ໜ້າຕາດີ. ເພິ່ນເຮັດວຽກກໍ່ສ້າງບໍ່? ໂດຍ. ມີຫຼາຍຮູບພາບເດ້ນີ້. ຫຼາຍ. ໂອ້ ເປັນອັລບັມ. ຮູບເປັນອັລບັມເລີຍ ຢູ່ປ່າໃນດອນພຸ້ນ. ໂອ້ ທຳມະດາ ປາດໂທ້ ເຕັມຢູ່ ເນາະ. ໂອເຄ ໂອເຄ. ດຽວເຈົ້າ ອັນນີ້ເດີ ຂໍອະນຸຍາດເດີ. ຄົນລະຄົນ ຜູ້ນີ້ຕ່າງຫາກ ອັນນີ້ເນາະ. ອັນຕ່າງ. ອັນໃດເກາະ? ລູກເພິ່ນຍັງນ້ອຍ. ມີຜູ້ອາຍຸນ້ອຍກວ່ານີ້ອີກບໍ່? ໂດຍ. ໂອ້ ຫວັງກິນເດັກຕົວະ ສາວແຕວນີ້. ບໍ່ ເຮົາກະແຊັດໃນຖານະນ້ອງ ເຮົາກະບອກເພິ່ນຄືກັນ. ໂອ້ ມີຫວັງກິນເດັກນະ ເບິ່ງຊົງນີ້. ຫົວເລາະ. ມີຫວັງກິນເດັກ. ຂອບໃຈ ຂອບໃຈ. ກະຄົນຢູ່ໃສກະຢ່າດອກ ໃຫ້ແນມໃຫ້ຮັກໃຫ້ແພງກັນເນາະ. ມາເບິ່ງແຍງລູກເຕົ້າພີ່ນ້ອງນຳກັນ. ເພິ່ນກະຄືຊິຮູ້ຖານະເຈົ້າດີຕິເນາະ ວ່າເປັນແບບໃດເນາະ. ເພາະວ່າເປັນ FC ເດ້ ກະໂອເຄຢູ່ໂຕນີ້ພີ່ນ້ອງເອີຍເນາະ. ເປັນ FC ກັນກະງ່າຍ. ກະເພິ່ນພ້ອມມາຢູ່ພີ້ບໍ່ລະ ຫຼືວ່າຈັ່ງໃດ? ນີ້ຄຸຍກັນໃຫ້ຕົກແຕກໄດ໋ ຈັກໜ່ອຍຮຸບໄປຢູ່ນຳເຂົາ ເຮືອນໃຊ້ຂ້ອຍຍຶດໄດ໋. ແຕ່ຂ້ອຍຊິພາກັນຍຶດໄດ້ພຸ້ນແຫຼະ. ຄັນວ່າບໍ່ມີໃຜຢູ່. ພີ່ນ້ອງ ລາວກະຄືຊິຮູ້ດີຢູ່ດອກ ເພາະວ່າລາວເປັນ FC ເດ້ພີ່ນ້ອງ ຕິດຕາມມາແຕ່ຕະຫຼອດ. ຮະ ດີໃຈນະ ຊິໄດ້ພໍ້ໃໝ່ເດ້ເບິ່ງຊົງ. ພີ່ນ້ອງ ກະຄົບໆກັນໄປກ່ອນເນາະ ສາວແຕວເນາະ. ພ້ອມມື້ໃດຈັ່ງໃດກະຈຶ່ງວ່າກັນ. ເດືອນ 6 ນີ້ເລີຍບໍ່? ບໍ່. ແຕ່ງເລີຍບໍ່? ບໍ່ ບໍ່ພ້າວ ເບິ່ງໃຈກ່ອນ. ເບິ່ງໃຈກັນກ່ອນເນາະ. ກະວ່າສ່ຳໃດ ເບິ່ງໃຈສ່ຳໃດ ເວົ້າໄດ້ບໍ່? ໄດ້. ສ່ຳໃດ? ກະຢາກໃຫ້ເປັນປີພຸ້ນແຫຼະ. ບໍ່ຢາກໃຫ້ເປັນປະຫວັດສາດຊ້ຳລອຍບໍ່? ບໍ່ຢາກໃຫ້ຮັກຊ້ຳຮອຍ. ບໍ່ຢາກໃຫ້ຮັກຊ້ຳຮອຍ. ໂດຍ. ເບິ່ງກັນໄປເນາະ ເບິ່ງກັນໄປ. ກະລະຫວ່າງນີ້ກະເບິ່ງໄດ້ ກະເບິ່ງໄດ້ລະດັບໜຶ່ງ ລະດັບໜຶ່ງ ໄດ້ບໍ່ສັກ 10 ເປີເຊັນ. ຄົນເຮົາຊິມາຮູ້ນິໄສໃຈຄໍກັນອີ່ຫຼີນີ້ ບັດມາຢູ່ນຳກັນພີ້ແຫຼະ. ເບິ່ງກັນນີ້ປະມານ ເບິ່ງກັນຜິວເຜີນນີ້ ເບິ່ງອອກສັກ 10 ເປີເຊັນກະດີເຕີບລະ ວ່າລີເບິ່ງ. ເຮົາຂ້ອຍນີ້ເດົາໃຈຄົນເກັ່ງຢູ່. ດີ ຄັນເຈົ້າໄດ້ຖືກ ເຈົ້າເດົາຖືກ. ກະຄິດວ່າເຕີບໜຶ່ງຢູ່. ເຕີບໜຶ່ງບໍ່? ໂອເຄ ໂອເຄ ຄັນເຈົ້າວ່າຖືກ. ຖ້າຜູ້ໃດເຮົາບໍ່ແນ່ໃຈ ເຮົາກະຄົບເຫິງໆ. ເຈົ້າ ເຈົ້າ ເຈົ້າ. ທີ່ຜ່ານມາເດ້ ມັນພ້າວໂພດຫັ້ນນະ. ບໍ່ເກີນທິດໜຶ່ງ ເຮົາຮູ້ ເຮົາຮູ້ນິໄສ ເຮົາກະບລັອກຖິ້ມ. ບໍ່ ອັນສອງຄົນທີ່ເອົາມາຫັ້ນນະ. ເຈົ້າວ່າເຈົ້າເບິ່ງຄົນເປັນ. ກັບຜົວຄົນແລກມັນຈຳເປັນ. ຜົວຄົນທີສອງນີ້ເຮົາຮູ້ນິໄສເພິ່ນ. ເຮົາຮູ້ນິໄສເພິ່ນທຸກຢ່າງ. ບໍ່ ກ່ອນເອົາຫັ້ນນະ ເຈົ້າຮູ້ບໍ່? ຮູ້. ຮູ້ ຮູ້ແລ້ວຍັງເອົາ. ເປັນຫຍັງຄືຍັງເອົາຊັ້ນ? ຮູ້ວ່າສຸດທ້າຍເຂົາຊິເປັນຈັ່ງໃດ. ແລ້ວຄືເອົາຊັ້ນ? ກະເອົາ ຄິດວ່າເຂົາຊິບໍ່ເປັນແນວນັ້ນ. ຈະບອກຈະເບິ່ງອອກ ມັນບໍ່ອອກແລ້ວນະ ມັນບໍ່ຈັກເດ້ ມັນບໍ່ຈັກອະນາຄົດ. ບໍ່ຮູ້ດອກ ຄົນເຮົາບາງທີຢູ່ດີໆ ແລ້ວມັນມາປ່ຽນບາດດຽວເດ້ ພັບ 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 ຄາວດຽວ. ແຕ່ກະບໍ່ໄດ້ວ່າໝາຍເຖິງລາວໃດ໋ ອັນນີ້ເວົ້າໝາຍເຖິງຄົນທົ່ວໄປ ຫຼືວ່າທີ່ຜ່ານມາເນາະ. ໂດຍ. ອັນນີ້ລາວ ເຮົາບໍ່ຮູ້ວ່າລາວເປັນຄົນແນວໃດ ໂຕນີ້ທາງບ່າວເພິ່ນນີ້. ຖ້າເພິ່ນພ້ອມເພິ່ນດີກະໂອເຄແລ້ວ ເຮົາກະຍິນດີນຳເນາະ. ແຕ່ຂ້ອຍຕິຢ່າງໜຶ່ງ. ຕິວ່າ? ເພິ່ນເປັນລູກຊາຍດຽວ. ເພິ່ນເປັນລູກຊາຍດຽວຫັ້ນເດ້ ບາດນີ້. ຢ່າງອື່ນກະບໍ່ຕິ. ຊິເຫັນເພິ່ນດຸຢູ່. ໂຕນັ້ນແຫຼະເຈົ້າຊິອຸກໃຈ. ຢາກຊິມາຢູ່ນຳເຈົ້າ ລາວກະຊິມາບໍ່ໄດ້. ເພິ່ນວ່າໄດ້. ເພິ່ນໄດ້ຢູ່ ຕອນເພິ່ນມັກກັນ. ພໍ່ແມ່ເພິ່ນເດ້ບາດນີ້ ໃຜຊິເບິ່ງເພິ່ນ? ພໍ່ແມ່ເພິ່ນຍັງຢູ່ບໍ່? ຍັງ. ມີແຕ່ອ້າຍເຂີຍເພິ່ນຢູ່ ອ້າຍເຂີຍກັບເອື້ອຍເພິ່ນ. ອໍ ລາວມີລູກຜູ້ຍິງນຳແດ່ຢູ່. ບໍ່ມີບັນຫາດອກຊະ. ນຶກວ່າພໍ່ແມ່ເພິ່ນ ນຶກວ່າມີລູກຜູ້ດຽວຊີ້ນະ. ໄດ້ຢູ່ ໄດ້ຢູ່ ຄັນແບບນະ. ນຶກວ່າເປັນລູກຜູ້ດຽວແຫຼະ ມັນກໍຢາກມາຍາກ ບໍ່ມີໃຜເບິ່ງພໍ່ເບິ່ງແມ່ເພິ່ນເດ້. ຫົວຕິຕົວນີ້. ເອົ້າ ພີ່ນ້ອງເອີຍ ພີ່ນ້ອງມີຄວາມຄິດຄວາມເຫັນແນວໃດນີ້ກໍຝາກພີ່ຝາກນ້ອງ ເພາະວ່າທາງສາວແຕ໋ວເອງລາວກໍເປັນຄົນໜຶ່ງທີ່ເປັນຄົນສາທາລະນະ ແລະກໍຝາກພີ່ຝາກນ້ອງຊ່ອຍພິຈາລະນາຊ່ອຍກັນເນາະ ວ່າມີຄວາມຄິດຄວາມເຫັນແນວໃດເລື່ອງຄູ່ຄອງ. ແຕ່ຖ້າວ່າມັນກໍບໍ່ແປກ ແລະກໍມັນບໍ່ມີອີ່ຫຍັງຜິດດອກ ເພາະວ່າລາວເອງນີ້ເປັນຜູ້ສາວ ທາງນັ້ນກໍເປັນຜູ້ບ່າວເນາະ ຜູ້ບ່າວພໍ່ຮ້າງກັບຜູ້ສາວແມ່ຮ້າງ ມາຄົບກັນເນາະ ແລ້ວກໍບໍ່ມີຫຍັງແປກ ກໍຮັກກັນໄປພີ່ນ້ອງເອີຍ ເບິ່ງໃຈກັນໄປເນາະ. ແຕ່ວ່າຈະມາຫຼອກຂ້ອຍໄປຈັກນີ້ບໍ່ ເວົ້າຫຍອກຂ້ອຍຊື່ໄປຈັກ ຫຼືວ່າໃດ? ເວົ້າອີ່ຫຼີ. ຮະ? ເວົ້າອີ່ຫຼີ. ຍັງມາເວົ້າຕົວະກັນຊື່ໄປຈັກ ພີ່ນ້ອງເອີຍ. ບໍ່ເຄີຍຕົວະໃຜ. ໂອ້ຍ ໃຫ້ມັນແນ່ເຖາະ. ຂ້ອຍຢ້ານນັບບໍ່ຄູ່ແລ້ວນະ ເລື່ອງຕົວະນີ້. ກໍເບິ່ງໆກັນໄປພີ່ນ້ອງເອີຍ ມີແຕ່ຮອດມື້ສັນວັນດີກໍຄືຊິນັ້ນຈັ່ງວ່າກັນເນາະ ນັດພາມາໃຫ້ເບິ່ງນີ້ເດີ ວ່າແລ້ວເດີ ຄັນລາວມີໂອກາດເດີ. ຢ້ານເຂົາຊິຮັບເຮົາບໍ່ໄດ້ລະບໍ່ລີເອີຍ. ຮັບບໍ່ໄດ້ຈະໄດ້ ກໍວ່າລາວຄຸຍກັນມາເປັນເດືອນເປັນປີເລີຍ ເປັນເດືອນເລີຍ. ຈົນໄດ້ມາພໍ້ ໂອ້ຍ ເຈົ້າຂີ້ຮ້າຍແທ້ກໍບໍ່ເອົາ. ກະຢ່າ ຂີ້ຮ້າຍບໍ່ຂີ້ຮ້າຍກັນແນວນີ້ແຫຼະ ນີ້ຄືບໍລິຖ່າຍນີ້ກໍເບິ່ງເດີບ່າວເດີ ຄັນເຈົ້າໄດ້ເບິ່ງຄລິບຂ້ອຍຢູ່ນີ້. ກໍເບິ່ງຢູ່ແລ້ວ. ນີ້ ຄັນເຈົ້າໄດ້ເບິ່ງຢູ່ນີ້ ຂ້ອຍບໍ່ໄດ້ຕັດ ບໍ່ໄດ້ຕໍ່ຫຍັງທັງສິ້ນ ຟິວເຕີ ເພິ່ນຫຍັງກໍບໍ່ໄດ້ໃສ່ ກ້ອງສົດໆເລີຍນີ້ ໃສ່ຖ່າຍສາວແຕ໋ວນີ້. ພີ່ນ້ອງ ແຕ່ວ່າໃນກ້ອງມັນກໍຈະຫຼອກໜ້ອຍໜຶ່ງເລັກນ້ອຍນີ້ແຫຼະ ສິວເຊົາມັນກໍລຶບອອກເນາະ. ບໍ່ມີສິວ. ມັນກໍບໍ່ໄດ້ຕ່າງກັບຕົວຈິງພໍປານໃດດອກ ໃນກ້ອງກໍໄດ້ ພໍໆກັນຫັ້ນແຫຼະພີ່ນ້ອງ ງາມບໍ່ງາມກໍເບິ່ງລາວ ຢູ່ແນວນີ້ແຫຼະເນາະ. ດີໃຈ ຄ່າດອງຄ່າແດງເດ້ ເວົ້າສູ່ເພິ່ນຟັງລະບໍ່? ຊິເອົາຄ່າດອງນຳເພິ່ນເທົ່າໃດ? ເພິ່ນຮູ້ແລ້ວ? ບໍ່ທັນໄດ້ເວົ້າ. ຕັ້ງໄວ້ເທົ່າໃດ ໃຫ້ເວົ້າສູ່ລາວຟັງດູ ກະຊິບກະຊິບໄດ້ຢູ່ບໍ່? ນີ້ຕອນນີ້ ປະມານການ ຢ່າເອົາແພງຫຼາຍເລີຍ ເວົ້າ ເພິ່ນຂາຍບໍ່ອອກຈັກໜ້ອຍ. ເງິນທອງບໍ່ສຳຄັນດອກ ຖ້າເຂົາລ້ຽງເຮົາໄດ້. ມັນກໍຕ້ອງມີນະ. ກໍແມ່ນແລ້ວ. ແມ່ນ ບໍ່ສຳຄັນ ບໍ່ສຳຄັນກໍມັນກໍຕ້ອງມີ ມັນເປັນຄ່າຂະໜົບທຳນຽມ ເຖິງເຮົາບໍ່ຢາກໄດ້ກໍມັນກໍຕ້ອງມີພີ່ນ້ອງ ຜູ້ເຖົ້າຜູ້ໂອເພິ່ນເດ້ ກໍຕ້ອງໃຫ້ ຢ່າງໜ້ອຍມັນກໍຕ້ອງມີແຫຼະ ເອົາສັກ 4 ລ້ານ 5 ລ້ານບໍ່ ຫຼື 10 ລ້ານບໍ່ ຢ່າງຂີ້ລ້າຍ ຢ່າງບໍ່ມີອີ່ຫຼີນະ. ນີ້ບໍ່ລີເວົ້າເອງ ບໍ່ລີດອກ ນີ້ແລ້ວແຕ່ວ່າຜູ້ໃຫຍ່ເພິ່ນຊິຄຸຍກັນ. ອັນນີ້ບໍ່ລີເວົ້າເອງໂຕນີ້. ຄົນກ່ອນເດ້ຊະ ເຈົ້າຄ່າດອງເຈົ້າເທົ່າໃດ? ຂ້ອຍເໝືອນເຄີຍຖາມຢູ່ບໍ່? ແຕ່ມັນເຫິງເລີຍ ຈື່ຢູ່ບໍ່? ຄົນກ່ອນຜູ້ນີ້ບໍ່? ເຈົ້າ ເຈົ້າ. ຜູ້ນີ້ນີ້ 10 ລ້ານ. 10 ລ້ານ ຄຳສະຫຼຶງໜຶ່ງ. ແຕ່ວ່າເງິນ 10 ລ້ານຕອນນັ້ນມັນກໍມີຄ່າແມ່ນບໍ່? ມັນເງິນບໍ່ທັນເຟີ້ເດ້ຕອນນັ້ນພີ່ນ້ອງ. ໂອ້ຍ ເງິນ 10 ລ້ານໃນຊ່ວງໜຶ່ງມັນບໍ່ແມ່ນ 3-4 ໝື່ນບາດພຸ້ນບໍ່? ເພິ່ນຈົນຂາຍນາ. ຊ່ວງບ່າວລີບໍ່ທັນໄດ້ລູກໄດ້ເມຍ ຊ່ວງໜຶ່ງກໍວ່າແພງໃດ ເງິນເຟີ້ ເງິນບໍ່ທັນເຟີ້ຫັ້ນນະພີ່ນ້ອງ. ເພາະວ່າ 1000 ບາດນີ້ມັນໄດ້ແຄ່ 250,000 ໄດ້ແຄ່ 250,000 ແຕ່ວ່າດຽວນີ້ 1000 ມັນໄດ້ຢູ່ 600,000 630,000 630,000 ແຕ່ກີ້ນະ 1000 ໄດ້ 200,000 ປາຍພີ່ນ້ອງເອີຍ. ບາດນີ້ແຫຼະກະ 40,000 ນີ້ມັນໄດ້ 10 ລ້ານນີ້ບໍ່? ຄືເຮົາເວົ້າກັນນີ້ບໍ່? ເບິ່ງເດີ 1000 ນີ້ໄດ້ 250,000 ນີ້ ຄູນ 40 ນີ້ ແມ່ນແຫຼະ ໄດ້ 10 ລ້ານ ພໍດີ 40,000 ບາດນະ. ດຽວນີ້ 10 ລ້ານໃຊ່ ມັນໝື່ນກວ່າບາດນີ້. 10 ລ້ານນີ້ 10 ລ້ານ 10 ລ້ານນີ້ ປະມານ 16,000 ພີ່ນ້ອງ 16,000 17,000 ປະມານນີ້. ແຕ່ວ່າແຕ່ກ່ອນມັນ 3-4 ໝື່ນບາດ ເງິນ 10 ລ້ານເນາະ. ຕ່າງກັນຫຼາຍຢູ່ ແຕ່ວ່າສ່ວນຫຼາຍກະ ຄ່າດອງເຮົາ ບາງບ້ານເພິ່ນກໍຍັງເວົ້າສ່ຳເກົ່າ ເຖິງເງິນຊິເຟີ້ຊິຫຍັງກໍຢ່າ ຄ່າດອງຖືກໆ. ຄ່າດອງຂ້ອຍ ເມຍຂ້ອຍກໍຍັງ 10 ປາຍລ້ານໜຶ່ງ ບໍ່ໄດ້ມີທອງມີຫຍັງອີກ. ຢ່າຊິດື້ ຢ່າດື້ນະເຮີ້ຍ ຈັກໜ້ອຍແມ່ໂຕຂາຍບໍ່ອອກໄດ໋ ຈັກໜ້ອຍຮະ ຢ່າດື້ຫຼາຍ. ເບິດຄຽດ ຢາກນອນ ຢາກນອນແລ້ວບໍ່? ບໍ່ດຶກຂີ້ດິນໃສ່ກັນເຮີ້ຍບໍ່? ນັ່ງ ນັ່ງ ນີ້ ນີ້ດອກໄມ້. ແຕ່ວ່າປະເພນີ ຄັນຄືທາງບ້ານຂ້ອຍນີ້ ລາວຕ້ອງມີແນວມາຕາບແປ້ວ ຕາບແມງ ຕາບຫຍັງເພິ່ນເອີ້ນວ່າ ຕາບ ພໍ່ຮ້າງເດ້ ຕາບຮ້າງ ຕາບ ຕາບຮ້າງ ຕາບໝ້າຍ ເປັນປ່ອງ ເປັນແມງອີ່ຫຍັງ ເພິ່ນມີດອກແນວເພິ່ນເວົ້າຫັ້ນ ເປັນຄຳບໍ່ ຫຼືເປັນອີ່ຫຍັງ ແຕ່ວ່າທາງບ້ານກໍອາດຈະເປັນຄຳ ຄຳສະຫຼຶງໜຶ່ງບໍ່ ແລ້ວແຕ່ ຕາບຮ້າງຕາບໝ້າຍ ບັດນີ້ບັດເຈົ້າກໍຮ້າງຄືກັນ ບາດນີ້ ຈັກເພິ່ນຊິເວົ້າໄປແນວໃດເດ້ນີ້ເນາະ ຮ້າງຕໍ່ຮ້າງ ເຈົ້າກໍຕ້ອງຕາບລາວບໍ່ ຫຼືວ່າຈັ່ງໃດ? ເອົາຫົວນຳອີກ ຕະຫຼົກລະ ຕະຫຼົກແລ້ວລາວອະ. ເອົາລະ ຈັ່ງຄຸຍກັນ ໄປຮອດພຸ້ນ ໃຫ້ມັນຮອດພຸ້ນກ່ອນ ມື້ຮອດຍາມມັນນະ ແລ້ວລາວຊິມາຫາມື້ໃດໂທບອກນີ້ເດີ ສົ່ງບອກນີ້ເດີ ຊິມາຢ້ຽມມາຢາມລາວ. ໂດຍ. ເປັນຢາກນອນບໍ່ນະ? ຄັດຢູ່ເດ້. ວ່າຊິໃຫ້ແມ່ໂຕທາສີໃຫ້ເບິ່ງຢູ່ ມັນກໍຊິຢາເທົ່ານັ້ນແຫຼະ ມັນກ່ອຍແລ້ວບໍ່ທາສີ? ສີແອວ. ຮະ? ສີແອວ ທາໄດ້ເລີຍ. ເຮັດໃໝ່ກ່ອນເດີ. ທາສີໄປ ທາສີໄປ ເນາະ ບໍ່ ເພິ່ນໄປທາສີໄປ ເພິ່ນໄປທາສີໃຫ້ລຸງເບິ່ງດູໄປ. ໄປ ໄປ ເກັບສີໝ່ອງໃດຈັ່ງໃດນະ? ໄຟຟືນໄຟຟ້າເຮົາໂອເຄຢູ່ບໍ່? ໂດຍ. ບໍ່ຄືດອກ ຂ້ອຍເບິ່ງແລ້ວ. ບັນຍາກາດຢູ່ເຮືອນເຈ້ແຕວເນາະ ສາວແຕວເຮົາ ເພິ່ນກຳລັງຊິມີຂ່າວດີວ່າຊັ້ນ ພີ່ນ້ອງເອີຍເນາະ ເອີ້ນວ່າຊັ້ນເນາະ ກໍບໍ່ແມ່ນເລື່ອງແປກອີ່ຫຍັງດອກ ລາວເອງກໍເປັນຜູ້ສາວ ຄືບ່າວລີເວົ້າໄວ້ຕະຫຼອດຫັ້ນແຫຼະ ບ່າວລີກັບທີມລາວຊິມີກໍມີ ແຄ່ວ່າຄັນມີແລ້ວກໍໃຫ້ຫາຄົນດີໆແດ່ ມາຊ່ອຍກັນສ້າງກັນສາເນາະ ມາເຜົາມາຜານບໍ່ແມ່ນໄດ໋ພີ່ນ້ອງເອີຍເນາະ ຕອນນັ້ນບໍ່ເຫັນດີນຳ ແຕ່ເຮົາກໍໄດ້ ມັນຍັງສ່ວນໃດຄືວ່າຊ່າງເຮັດໃຫ້ຄັກແນ່ແລ້ວ ເບິ່ງກ່ອນ ແນ່ ຢ່າໄປເຮັດແນວນັ້ນເຮີ້ຍ ໂອ້ ໝໍນີ້ ເກັບມັນແບບໃດ ມັນບໍ່ສະເໝີກັນບໍ່ ຫຼືວ່າມັນເປັນຫຍັງ? ມັນຫຼອນເດ້. ຈາງ ບໍ່ດ່າງບໍ່ດາວຊີ້ບໍ່? ຖ້າເປັນເຈົ້າເນາະ ແຕ່ວ່າສີມັນຊິບໍ່ຄືກົມກືນກັນເດ້ບັດນີ້ ຄັນໄດ້ທາເດ້. ຕອນນັ້ນຮອດຫັ້ນແລ້ວ ທາງນັ້ນແລ້ວແລ້ວ ຍັງແຕ່ ສີແບບນີ້ແຫຼະເຮືອນຂ້ອຍ ທາງລຸ່ມມັນ ດຽວກັນສີ ເປັນກະປູດນີ້ແຫຼະ ບ້ານເຮົາເອີ້ນສີຕັບໝູພີ່ນ້ອງ ຫຼືວ່າຝັ່ງໄທອາດຈະເອີ້ນ ສີມັງຄຸດ ມັງຄຸດບໍ່? ສີບໍ່ອາບນ້ຳ ສີບໍ່ອາບນ້ຳ ຢ່າໄປຊອຍແມ່ເຈົ້າຫຼາຍເດີ ຊອຍມັນແຮ່ງເປັນຂີ້ຕົມນະ ວ່າໄດ້. ຕະຫຼົກແລ້ວ ມັນບໍ່ດ່າງບໍ່ດາວເນາະພີ່ນ້ອງເນາະ ຢ່າດຶກໃສ່ກັນເດີ ຢ້ານເດ້. ອັນນີ້ຫົວຕະໄຄເຈົ້າປູກບໍ່? ເຮັດຫຍັງອັນນີ້? ຊິເຮັດຫຍັງອັນນີ້? ຂະຫຍາຍໃໝ່. ໂອ້ ທຸລະກິດລາວຢູ່ ສາວແຕວ ມີແຕ່ເຄື່ອງປູກຂອງຝັງເຕັມຢູ່. ເອົ້າ ເອົ້າ ມັນເປື້ອນແລ້ວ ເປື້ອນແລ້ວຫຳເອີຍ ເປື້ອນແລ້ວ ຍັງອອກອີກ. ຮັລໂຫຼ ສະບາຍດີ. ຢ່າຕີກັນເລີຍ. ຢ້ານເຂົາຊິຮັບ ເຮົາບໍ່ໄດ້ ລູກເຮົາດື້. ຢ້ານຜູ້ບ່າວຮັບບໍ່ໄດ້ ຢ້ານລູກດື້ຕິ. ດື້ບໍ່ດື້ຄືເຫັນຊີ້ແລ້ວແຫຼະ ເອົ້າ ບໍ່ຕ້ອງຕົວະກັນ. ຮັກ ຂ້ອຍວ່າຫັ້ນບໍ່ມີຜູ້ໃດຮັບໄດ້ດອກ ເວົ້າອີ່ຫຼີ. ແລ້ວແຕ່ ກະເວົ້າຕາມຄວາມຈິງນີ້ແຫຼະນີ້. ຄັນຊິເວົ້າວ່າ ໂອ້ຍ ຕົວະວ່າລູກຂ້ອຍບໍ່ໄດ້ດື້ເດີ ມາໄປເພິ່ນຊິເສຍໃຈອີກ. ອັນນີ້ເຮົາກໍເວົ້າຄວາມຈິງໂລດແລ້ວນີ້ ດື້ບັກຫຳນີ້. ຄືເຫັນຊີ້ແລ້ວນີ້ ເພິ່ນຮັບໄດ້ກໍຮັບ. ມັນເປື້ອນ ມັນເປື້ອນ ຍຳອອກໄປນີ້ ມັນຖ່າຍຢູ່ນີ້ ຖ່າຍຢູ່ລຸ່ມພຸ້ນລູກ. ແຕ່ວ່າເພິ່ນນອນກໍແລ້ວດອກ ບໍ່ຮື້ດອກ. ເພິ່ນຄິດວ່າຊິທາໂຕເທິງນີ້ ກໍເລີຍເຮົາປີນຂຶ້ນປີນລົງ ເພິ່ນບໍ່ນອນກໍເຮັດບໍ່ໄດ້. ເກັບສີ ເກັບສີ ເກັບສີໃຫ້ໝົດກ່ອນ ຢ້ານມັນແຂງ. ກອຍໄວ້ແຕ່ກີ້ພຸ້ນບໍ່ອັນນີ້? ບໍ່ ອັນນີ້ສີອັນໂຕນີ້ບໍ່ໄດ້ປົນນ້ຳ. ເລີຍ. ເອົ້າ ໝໍນ້ອຍມາຕີກັນບາດນີ້ເຮີ້ຍ. ເດີ ເດີລູກເດີ ບໍ່ຖືກຫຼາຍເດີ. ຈັ່ງໃດລຸງເວົ້າບາບບາດໜຶ່ງ ອັນໃຫ້ເບ້ຂຶ້ນບາດດຽວໄດ້ອັນນີ້ນະ. ຢ່າຊິເດີ ຍຳອອກ. ແຫ່ບັ້ງໄຟບໍ່? ຕີກອງຕຸ້ມບໍ່? ຕຸ້ມໆ. ຕິ ອັນຕອນນັ້ນສຸກແລ້ວບໍ່? ໝາກງຽວໄດ້ນະເນາະ. ງຽວ ສຸກແລ້ວບໍ່? ສຸກແລ້ວ. ຄືໝາກນ້ອຍໆ ພີ່ນ້ອງ ຢູ່ໃນວັດແດງຄືງຢູ່. ມີແຕ່ໃນ. ບໍ່ໄດ້ເອົາມາໃຫ້ກິນມື້ວານ. ບໍ່ມີນວນຕິ? ໂດຍ ນວນມັນໜ້ອຍ. ໝາກຈອຍ ພີ່ນ້ອງເນາະ. ເປັນໄງ? ເບິ່ງເດີ ຂໍອະນຸຍາດເດີ. ທີວີຫຍັງເຈົ້າກໍຍັງຄືເກົ່າບໍ່ ສາວແຕວ? ໂອ້ຍ ຍັງຕັ້ງຢູ່ພຸ້ນຄືເກົ່າ. ພີ່ນ້ອງເອີຍ ເພາະວ່າພີ່ນ້ອງເພິ່ນບອກວ່າເປັນທີວີໜ່ວຍແລກໜ່ວຍດຽວທີ່ຕັ້ງສູງທີ່ສຸດໃນໂລກວ່າຊັ້ນ. ຄືອີ່ຫຼີ ພີ່ນ້ອງເອີຍເນາະ. ນີ້ເປັນ ແລ້ວກະຕູ້ເຢັນລາວ ໝ່ອງເຮັດຢູ່ ໝ່ອງຕັ້ງເຄື່ອງ ອັນນີ້ລາວ ພີ່ນ້ອງເອີຍເນາະ. ອັນນີ້ຫ້ອງຄົວເພິ່ນກະຄືເກົ່ານີ້ແຫຼະ ບໍ່ມີຫຍັງ. ຟືນໄຟລາວກະຍັງຄືເກົ່າ ແກັສເກີດລາວ ທາງສາວແຕວເຮົາກະ ອັນນີ້ຫ້ອງນ້ຳເພິ່ນເນາະ ປະມານເດີມນີ້ແຫຼະພີ່ນ້ອງເອີຍ ບໍ່ມີຫຍັງ. ກະໄຟຟືນໄຟຟ້າລາວກະໂອເຄເນາະ. ນ້ຳໃນກະຕໍ່ລົງພີ້ເລີຍ ສາຍໄດ. ຝົນຕົກບໍ່? ໂອ້ ຕົກແດດ. ໄດກະຕັ້ງແຕ່ບໍລີຊື້ໃຫ້ພຸ້ນແຫຼະພີ່ນ້ອງເອີຍເນາະ. ກະຍັງບໍ່ໄດ້ມີບັນຫາຫຍັງບໍ່? ກະຖືວ່າໂອເຄເດ້ພີ່ນ້ອງ ໄດຕາກົບມັນທົນຢູ່ແລ້ວເນາະ. ຝົນມາໄດ໋ບາດນີ້ພີ່ນ້ອງເອີຍເນາະ. ໂອ້ ໄປພໍກ່ອນຊັ້ນນະ. ປິດໄວ້ລູກ ປິດໄວ້. ໂອ້ ມາເລີຍ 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 ມາເລີຍ. ຝົນຍັງບໍ່ຕົກແດດອັນນີ້ ແປກເທົ່ານັ້ນແລ້ວ. ແນ່ ກະຕູບລາວກະຍັງໄວ້ຄືເກົ່າ ແຕ່ລາວຝົນຕົກແດດພີ່ນ້ອງເອີຍເນາະ. ເປັນຫຍັງນະ ເປັນຫຍັງນະ? ເກັບຜ້າ ບໍ່ໃຫ້ລູກ ບໍ່ໃຫ້. ຊັ້ນລາວຢາກໃຫ້ ແມ່ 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 ເຫັນ ບໍ່ໃຫ້ລູກ ບໍ່ໃຫ້ ບໍ່ໃຫ້. ໂອ້ຍ ຕາຍຄັກບາດນີ້. ເຄ ລຸງເມືອປ້າແລ້ວເດີ. ໄປເກັບໄປກ່ອນ ເກັບໄວ້ກ່ອນ. ດຽວແມ່ເອົາຂຶ້ນໄວ້ຫັ້ນ. ດຽວຂຶ້ນນຳແມ່ ຂຶ້ນນຳແມ່ໄປ. ໄປມານະ. ນີ້ແລ້ວກໍຄົນລະສີ ງາມພີ່ນ້ອງເນາະ. ໂອເຄເດີ ລຸງໄປປ້າແລ້ວເດີ. ໂອເຄ ໂອເຄ ໃຫ້ທາງນັ້ນກໍໄດ້. ໄປ ບໍລີຂໍໂຕເດີນທາງ ຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ມາຢ້ຽມມາຢາມທາງເຈ້ແຕວເພິ່ນກະຢູ່ກັບລູກລາວນັ້ນແຫຼະ ສອງຄົນງອມໆແງມໆເນາະ. ຊິມີສະມາຊິກໃໝ່ມາເພີ່ມອີກຄົນໜຶ່ງວ່າຊັ້ນ ກະຟັງໄປ ຍາມໃດໃຫ້ເພິ່ນຄົບເບິ່ງຄົບຫາເບິ່ງໃຈກັນ ກະເພິ່ນຕົກລົງປົງໃຈກັນແນວໃດ ກະສຸດແລ້ວແຕ່ເພິ່ນຕັດສິນໃຈເອງໂຕນີ້ເນາະ. ເພິ່ນຄົບຫາມັກຮັກກັນ ກະມາຢູ່ນຳກັນພີ່ນ້ອງເອີຍເນາະ ຕາມຮີດຄອງປະເພນີເຮົາ ບອກເຖົ້າບອກແກ່ມາເວົ້າກັນເນາະ ແນວໃດກໍໄດ້. ເອົາ ຢູ່ດີມີແຮງ ໂຊກໝານລ່ຳລວຍ. ບໍລີຂໍໂຕໄປວຽກໄປງານຕໍ່ ຍັງຊິໄປພຸ້ນແຫຼະ ທາງເທິງພຸ້ນແຫຼະ ແນວໃດກໍຈັ່ງວ່າກັນ. ຢູ່ດີມີແຮງ ບາຍບາຍພີ່ນ້ອງ ໂດຍ.